ບາຍດີພີ່ນ້ອງ ທັງຝັ່ງໄທ ແລະກະຝັ່ງລາວເນາະ ແລະກໍພີ່ນ້ອງທີ່ຮັບຟັງຮັບຊົມຢູ່ທຸກທົ່ວທຸກບ່ອນເນາະ. ມື້ນີ້ຊ່ອງສາລະພັນຄວາມຮູ້ ສາວເປ້ກໍມີວິທີດີໆມານຳສະເໜີພີ່ນ້ອງ. ຜູ້ໃດມີອາການເຈັບຄໍ ໄອແຫ້ງ ຈາມ ແລ້ວກໍມີນ້ຳມູກໄຫຼ ເປັນພູມແພ້ອາກາດ ໂດຍສະເພາະຜູ້ທີ່ມີເສັ້ນເລືອດອຸດຕັນ ແລ້ວກໍເປັນຄວາມດັນ ສາມາດຊົງດື່ມໄດ້ທຸກເຊົ້າເດີ້. ນີ້ຄືຂັ້ນຕອນວິທີເຮັດເດີ້ພີ່ນ້ອງ. ໃຫ້ພີ່ນ້ອງເອົາຫອມຫົວແດງສາມຫົວມາຊອຍເປັນຊິ້ນໆ ແລ້ວໃຫ້ໃສ່ນ້ຳເຜິ້ງ 3 ຊ້ອນໂຕະປະສົມເຂົ້າກັນ. ແຕ່ໃຫ້ພີ່ນ້ອງເອົາຊ້ອນກົດທັບຫອມຫົວແດງເຮົາເນາະ ເພື່ອຈະໃຫ້ສານຟອສໂຟຣັດຢູ່ໃນຫອມຫົວແດງນັ້ນອອກລິດ ເພື່ອຈະໄດ້ປະສິດທິພາບໃຫ້ຫຼາຍຂຶ້ນ. ຫຼັງຈາກນັ້ນໃຫ້ພີ່ນ້ອງເອົາໝັກໄວ້ໃນຂວດໂຫຼປະມານຄືນໜຶ່ງເດີ້. ແລ້ວຕອນເຊົ້າໃຫ້ພີ່ນ້ອງເອົາກອງເອົາແຕ່ນ້ຳ ກອງເອົາແຕ່ນ້ຳ ເຮົາຈະໄດ້ນ້ຳໃສໆເນາະ. ແລ້ວວິທີຊົງດື່ມ ສາວປູເປ້ຈະບອກອີກເທື່ອໜຶ່ງເດີ້ວ່າດື່ມແນວໃດ ເຮັດຈັ່ງໃດເນາະ. ນີ້ຄືວິທີດື່ມເດີ້ພີ່ນ້ອງ. ໃຫ້ພີ່ນ້ອງໃຊ້ປະມານ 3 ຊ້ອນຊາ ປະສົມກັບນ້ຳອຸ່ນໆ ແລ້ວດື່ມ ຫຼື ຈິບໄດ້ຕອນເຊົ້າເລີຍເດີ້ພີ່ນ້ອງເດີ້. ພີ່ນ້ອງສາມາດດື່ມໄດ້ຕອນເຊົ້າກັບຕອນແລງເລີຍ ຫຼັງອາຫານເນາະ. ອັນນີ້ເປັນວິທີທຳມະຊາດເນາະ ການຮັກສາທຳມະຊາດ. ໃຫ້ພີ່ນ້ອງກົດຕິດຕາມ ກົດ Subscribe ກົດໄລ້ໄວ້ເດີ້ ເພື່ອພີ່ນ້ອງຈະໄດ້ເຫັນຄລິບໃໝ່ໆ. ສາວເປ້ຊິໄປຊອກໄປຫາສິ່ງໃໝ່ໆມາໃຫ້ພີ່ນ້ອງ ເພື່ອພີ່ນ້ອງເຮົາຊິໄດ້ຮັບປະໂຫຍດຫຼາຍເທົ່າທີ່ຈະຫຼາຍທີ່ສຸດເນາະ. ໃຫ້ພີ່ນ້ອງກົດຕິດຕາມໄວ້ເດີ້. ແລ້ວກະສາວປູເປ້ກະຝາກຊ່ອງໃໝ່ເດີ້ ເປັນຊ່ອງສາລະພັນຄວາມຮູ້. ສາວເປ້ກະຊິໄປຊອກມາ ອັນໃດທີ່ເປັນຄວາມຮູ້ ອັນໃດທີ່ເປັນປະໂຫຍດແກ່ພີ່ນ້ອງ ສາວເປ້ກະຊິໄປຊອກໄປຫາມາເດີ້. ໃຫ້ພີ່ນ້ອງກົດຕິດຕາມໄວ້ ເພື່ອພີ່ນ້ອງຈະໄດ້ເຫັນສິ່ງໃໝ່ໆ ອັນໃໝ່ໆທີ່ສາວເປ້ຊິມາລົງອີກຕໍ່ໄປຂ້າງໜ້າເນາະ ເປັນຄລິບຕໍ່ໄປ. ສາວເປ້ກະຊິໄປຊອກໄປຫາມາ ກະໃຫ້ພີ່ນ້ອງກົດຕິດຕາມໄວ້ເດີ້. ອັນໃດອັນເປັນປະໂຫຍດ ເຮົາກະເບິ່ງໄວ້ເນາະ.